ສະບາຍດີ, ພົບກັນອີກແລ້ວເນາະ ເປັນປະຈຳກັບຂ້າພະເຈົ້າທີ່ຈະມາແນະນຳຂໍ້ມູນກ່ອນເກມການແຂ່ງຂັນບານເຕະຕ່າງປະເທດ. ມື້ນີ້ຄືເກົ່າເນາະ ສາມຄູ່ເອົາມາຝາກທ່ານຜູ້ຊົມກັບຂໍ້ມູນເລັກໆນ້ອຍໆ ທີ່ໃຫ້ທ່ານຜູ້ຊົມນັ້ນກ່ອນທີ່ຈະຄິດ ແລະ ພິຈາລະນາ. ກ່ອນອື່ນກໍຂອບໃຈຜູ້ໃຫ້ການອຸປະຖຳໃນການອັດຄລິບ, ຂອບໃຈ lao-sport.com ເວັບໄຊທາງການຂອງສະປອດເບັດເມືອງລາວ. ເປັນເວັບໄຊກິລາທີ່ຖືກຕ້ອງຕາມກົດໝາຍ, ທ່ານສາມາດສະໝັກໄດ້, ຮັບຟຣີເຄຣດິດໄປ 380,000 ກີບ. ພຽງແຕ່ທ່ານແຈ້ງລະຫັດ JY168 JY168 ຫຼືທ່ານສາມາດສະໝັກແອັດໄລນ໌ໄດ້ທີ່ lao-sport ຂອງແທ້ຕ້ອງ lao-sport.com. ຄູ່ທີໜຶ່ງ ບານເຕະພຣີມຽລີກອັງກິດ ລະຫວ່າງທີມຄາດິຟຊິຕີ ພົບກັບທີມອາເຊນອລ. ຄູ່ນີ້ເຕະກັນໃນເວລາ 19 ໂມງ 30 ນາທີ. ລາຄາຕໍ່ລອງເປັນຜູ້ມາຢາມອາເຊນອລຕໍ່ໜຶ່ງລູກດ້ວຍກັນເນາະ. ເກມນີ້ເປັນເກມທີສີ່ຂອງລະດູການນີ້. ຄາດິຟເປັນທີມອັນດັບທີ 15 ເຕະໄປແລ້ວສາມເກມ, ສະເໝີໄປສອງ ເສຍໜຶ່ງ ມີຢູ່ 2 ຄະແນນ. ນັດລ່າສຸດເສຍຄາບ້ານຕໍ່ນໍຣິດຊິຕີ 1 ຕໍ່ 3. ສ່ວນວ່າອາເຊນອລຜົນງານຍັງບໍ່ດີພໍກັບສາມເກມຕົ້ນລະດູການ, ຊະນະໄດ້ພຽງແຕ່ເກມດຽວ, ເສຍໄປສອງເກມ, ມີພຽງແຕ່ 3 ຄະແນນ. ນັດລ່າສຸດນີ້ແມ່ນຊະນະເວສແຮມຢູໄນເຕັດມາໄດ້ໃນບ້ານຂອງຕົນເອງ 3 ປະຕູຕໍ່ 1 ເອີ້ນສັດທາກັບຄືນມາໄດ້ໜ້ອຍໜຶ່ງເນາະ ສຳລັບອາເຊນອລ. ເຮດທູເຮດ ທັງສອງທີມທີ່ເຄີຍພົບກັນມາທຸກລາຍການຫ້າຄັ້ງ, ອາເຊນອລຊະນະໄປສີ່ ສະເໝີໜຶ່ງ. ສະພາບທີມຂອງເຈົ້າບ້ານຄາດິຟຊິຕີ ມື້ແລງນີ້ເພິ່ນຈະຈັດທັບໃນລະບົບ 4-1-4-1, ໜ້າເປົ້າຈະເປັນທາງແກຣນິດ ໂຊໂຮເຣ ທີ່ຈະຍິງປະຕູໃຫ້ກັບທາງເຈົ້າບ້ານໃນມື້ແລງນີ້. ໄປເບິ່ງຄວາມພ້ອມຂອງທາງອາເຊນອລ ທ່ານຜູ້ຊົມ, ພາຍໃຕ້ການຄຸມທີມຂອງອູໄນ ເອເມຣີ ເຮັດຜົນງານໃນຕົ້ນລະດູການບໍ່ດີພໍເລີຍ, ແຕ່ວ່າສາມາດເອີ້ນສັດທາມາໄດ້ຄືນ ຫຼັງຈາກເອົາຊະນະເວສແຮມຢູໄນເຕັດໃນບ້ານຂອງຕົນເອງໄດ້ 3 ປະຕູຕໍ່ 1 ເກັບ 3 ຄະແນນທຳອິດໃນພຣີມຽລີກອັງກິດໃນລະດູການນີ້ ທ່ານຜູ້ຊົມ. ແລ້ວໃນມື້ແລງນີ້ບໍ່ມີການລາຍງານເຖິງນັກເຕະຕິດໂທດຫ້າມແຂ່ງ, ສ່ວນວ່ານັກເຕະເຈັບສ່ວນຫຼາຍຈະເປັນໜ້າເກົ່າເນາະ. ມື້ແລງນີ້ 11 ຜູ້ຫຼິ້ນຕົວຈິງຄາດວ່າຈະເປັນ 11 ຜູ້ຫຼິ້ນທີ່ສາມາດເອົາຊະນະເວສແຮມມາໄດ້ 3 ປະຕູຕໍ່ 1 ຈະລົງເປັນຜູ້ຫຼິ້ນໃນເກມນີ້ເນາະ ແລະ ຮູບເກມຈັດທັບໃນລະບົບ 4-2-3-1. ເບິ່ງແລ້ວວ່າກອງໜ້າຈະເປັນທາງອາເລັກ ອີໂວບີ ຫຼືອາດຈະເປັນທາງປີແອ ໂອບາເມຢອງ ກໍເປັນໄປໄດ້ເນາະ. ມາເບິ່ງວ່າທາງອູໄນຈະເລືອກຄົນໃດເປັນໜ້າເປົ້າ ທ່ານຜູ້ຊົມ. ຄູ່ນີ້ຂ້າພະເຈົ້າຂໍເລືອກເຊຍໄປຜູ້ມາຢາມລະກັນເນາະ, ຂໍເລືອກເຊຍໄປທາງອາເຊນອລ ທ່ານຜູ້ຊົມ. ໄປຕໍ່ທີ່ຄູ່ທີສອງ ການແຂ່ງຂັນໃນລາຍການດຽວກັນເນາະ, ເບີນລີພົບກັບແມນເຊສເຕີຢູໄນເຕັດ. ຄູ່ນີ້ເຕະກັນໃນເວລາ 22 ໂມງ 00 ລາຄາຕໍ່ລອງເປັນແມນຢູຜູ້ໄປຢາມຕໍ່ເຄິ່ງຄວບລູກ. ເຮດທູເຮດ ທັງສອງທີມທີ່ເຄີຍພົບກັນມາເກົ້າເທື່ອ ເປັນແມນຢູເອົາຊະນະໄປໄດ້ຫ້າ ສະເໝີສາມ ເສຍພຽງແຕ່ຄັ້ງດຽວ. ເກມລ່າສຸດຂອງທັງສອງທີມທີ່ເຄີຍພົບກັນມາ ເປັນແມນຢູເອົາຊະນະມາໄດ້ 1 ປະຕູຕໍ່ 0. ເບີນລີທີມອັນດັບທີ 18 ເຕະໄປແລ້ວສາມເກມ ມີຢູ່ 1 ຄະແນນເນາະ, ເຕະໄປສາມເກມ ມີຢູ່ 1 ຄະແນນ ສະເໝີໜຶ່ງ ເສຍໄປສອງ. ນັດລ່າສຸດເສຍກັບທາງໂອລິມເປຍກອສ ຂໍອະໄພ ນັດລ່າສຸດສະເໝີກັບໂອລິມເປຍກອສ 1 ປະຕູຕໍ່ 1 ໃນບານຖ້ວຍ. ສ່ວນວ່າແມນເຊສເຕີຢູໄນເຕັດ ທີມອັນດັບທີ 13 ເຕະໄປແລ້ວສາມເກມ ຊະນະໄປໜຶ່ງ ເສຍສອງ. ນັດລ່າສຸດເສຍກັບທອດແນມຮອດສະເປີຄາບ້ານ 0 ຕໍ່ 3 ເນາະ. ສະພາບທີມຂອງເບີນລີ ຢອນໄດ ບໍ່ສາມາດນຳພາທີມຊະນະໄດ້ສີ່ເກມຕິດຕໍ່ກັນທຸກລາຍການ ແລະ ຊ້ຳບໍ່ໜຳຕົກຮອບບານຖ້ວຍຢູໂຣປາລີກ ຫຼັງຈາກໄປເສຍໃຫ້ກັບໂອລິມເປຍກອສ ດ້ວຍຜົນປະຕູລວມ 2 ປະຕູຕໍ່ 4. ມື້ແລງນີ້ຈັດທັບໃນລະບົບ 4-4-2 ເນາະ, ໜ້າເປົ້າຄາດວ່າຈະເປັນທາງຄຣິສ ວູດ ແລະ ທາງແອຊລີ ບານສ໌. ສ່ວນວ່າເບື້ອງຄວາມພ້ອມຂອງໂຈເຊ ມູຣິນໂຢ ເຮັດຜົນງານໃນລະດູການນີ້ ຕົ້ນລະດູການຕົກຕ່ຳໃນຮອບ 26 ປີ ສາມເກມຊະນະໄດ້ພຽງແຕ່ເກມດຽວ. ມື້ແລງນີ້ຈັດທັບໃນລະບົບ 4-3-3 ເນາະ, ຟິລ ໂຈນ ຈະບໍ່ໄດ້ລົງເນື່ອງຈາກວ່າມີອາການບາດເຈັບ. ສ່ວນຕົວຫຼັກຈະເປັນອາເລັກຊິສ ຊານເຊດ ລູກາກູ ແລະກະເຈດຊີ ລິນກາດ. ເບິ່ງແລ້ວໂຈເຊ ມູຣິນໂຢ ໜ້າຈະເອີ້ນສັດທາກັບຄືນມາໄດ້ເນາະ ຫຼັງຈາກທີ່ເຮັດຜົນງານໄດ້ແບບໜ້າຜິດຫວັງເຫຼືອເກີນ. ສະນັ້ນຄູ່ນີ້ຂໍເລືອກເຊຍເປັນແມນເຊສເຕີຢູໄນເຕັດ. ປິດທ້າຍທີ່ຄູ່ທີສາມ ລາລີກາສະເປນ ເປັນເກມທີສາມ ເລວານເຕ້ພົບກັບບາເລັນເຊຍ ເຕະກັນໃນເວລາ 17 ໂມງ 00. 10 ຄັ້ງທີ່ເຄີຍພົບກັນທຸກລາຍການ ເປັນບາເລັນເຊຍຊະນະໄປສີ່ ສະເໝີສອງ ເສຍສີ່ ລາຄາຕໍ່ລອງບາເລັນເຊຍຕໍ່ ປປ ທ່ານຜູ້ຊົມ. ເລວານເຕ້ທີມອັນດັບທີ 12 ເຕະໄປແລ້ວສອງເກມ ຊະນະໜຶ່ງ ສະເໝີໜຶ່ງ ນັດລ່າສຸດເສຍຄາບ້ານຕໍ່ເຊລຕາ ວີໂກ 1 ຕໍ່ 2. ສ່ວນວ່າບາເລັນເຊຍທີມອັນດັບທີ 16 ເຕະໄປສອງເກມ ສະເໝີໜຶ່ງ ເສຍໜຶ່ງ ມີຢູ່ 1 ຄະແນນ ນັດລ່າສຸດບຸກໄປເສຍເອສປັນຍອນ 0 ຕໍ່ 2. ຖ້າທຽບໃສ່ແລ້ວເກມໃນບ້ານຂອງເລວານເຕ້ຫ້າຄັ້ງເນາະ ບາເລັນເຊຍນີ້ບໍ່ເຄີຍຊະນະໄດ້ເລີຍ ເສຍເຖິງສີ່ຄັ້ງເນາະ ເສຍເຖິງສີ່ຄັ້ງ ສະເໝີຄັ້ງດຽວທ່ານຜູ້ຊົມ ແລະກະຍິງປະຕູໄດ້ພຽງແຕ່ສອງປະຕູເທົ່ານັ້ນ ໃນເກມທີ່ມາຢາມເລວານເຕ້. ເບິ່ງຕາມຮູບເກມແລ້ວ ຄູ່ນີ້ຂ້າພະເຈົ້າມັກໄປທີ່ເຈົ້າບ້ານເລວານເຕ້ ຂໍເຊຍເລວານເຕ້. ຂໍໃຫ້ທ່ານໂຊກດີ.